ໄດ້ຮັບຄວາມປີຕິຍິນດີ ແລະ ຕ້ອນຮັບຂອງປະທານສະມາຄົມໃຫຍ່ຂອງພວກເຮົາ. ສິ່ງທີ່ເກີດຂຶ້ນໃນປັດຈຸບັນນີ້ ລ້ວນແລ້ວແຕ່ຜູ້ທີ່ອາວຸໂສ ແລະ ຜູ້ທີ່ຊົງຄຸນນະວຸດ ເພື່ອໃຫ້ກຽດກັບທ່ານ ສົມກັບທ່ານທີ່ໄດ້ເດີນທາງມາແຕ່ໄກໃຫ້ກຽດກັບພວກເຮົາ ແລະ ຍາປ້າບຸນສວນ ຊຶ່ງເປັນປຽບສະເໝືອນແມ່ປ້າ ຫຼືວ່າເອື້ອຍ ພະຍາດຕ່າງໆ ຖືວ່າເປັນບຸກຄົນທີ່ມີຄຸນນະທຳ ຫຼານແພງຢູ່ໃນຫຼານເກີດ ແຕ່ຢູ່ໆ ທ່ານມະຫາທອງໄຊ ເດີນທາງມາຈາກໄກ ກໍມາຮ່ວມ ແລະ ກໍອີກຫຼາຍໆທ່ານ ສະມາຄົມ. ດັ່ງນັ້ນ ເພື່ອເປັນໂອກາດໃຫ້ທ່ານວຽງໄຊສະແດງຟີລລິງສ່ວນຕົວຂອງເພິ່ນກັບແຂກມາຈາກລາສເວກັສເນາະ ຂໍເຊີນທ່ານວຽງໄຊໄດ້ມີຄວາມຄິດເຫັນໜ້ອຍໜຶ່ງ. ສະບາຍດີພໍ່ແມ່ພີ່ນ້ອງທີ່ຮັກ ແລະ ກໍທຸກໆທ່ານທີ່ໃນງານມື້ນີ້. ຂ້າພະເຈົ້າຮູ້ສຶກເປັນກຽດເປັນຢ່າງຍິ່ງທີ່ໄດ້ມາຮ່ວມງານລາຕີສະໂມສອນຂອງສະໂມສອນອະດີດທະຫານອາກາດແຫ່ງພະລາຊະອານາຈັກລາວໃນມື້ນີ້ ແລະ ໄດ້ເຫັນພົບພໍ້ກັບພໍ່ແມ່ພີ່ນ້ອງ ໝູ່ຄູ່ເພື່ອນຝູງ ມາກໜ້າຫຼາຍຕາ ນອກຈາກທີ່ວ່າມາຈາກແຕ່ເໜືອຕະຮອດໃຕ້ໃນລັດຂອງພວກເຮົາແລ້ວ, ໃນມື້ນີ້ເຮົາຍັງມີແຂກມາຈາກຕ່າງລັດ ເປັນຕົ້ນແມ່ນລັດທີ່ໃກ້ຄຽງຂອງພວກເຮົາ ເຊິ່ງວ່າມາຈາກລາສເວກັສ ເນວາດາ. ແຕ່ວ່າພວກເຮົາດີໃຈທີ່ສຸດທີ່ພວກທ່ານໄດ້ມາປະກອບສ່ວນໃນມື້ນີ້ ແລະ ອີກຢ່າງໜຶ່ງກໍແມ່ນວ່າເປັນແຂກທຳມະດາ ເຊິ່ງວ່າຂ້າພະເຈົ້າໄດ້ເປັນໝູ່ທີ່ມາແຕ່ກ່ອນ ເປັນບ່າວນ້ອຍ ເຊິ່ງວ່າທ່ານທົງ ເຊິ່ງເປັນຢູ່ຄົນດຽວກັນ ແສດງເປັນພີ່ນ້ອງກັນ ແລະ ທ່ານອື່ນໆທີ່ມາ ແລະ ພິເສດສຸດກໍແມ່ນນັກຮ້ອງ ເຊິ່ງວ່າເພິ່ນເປັນຫົວໜ້າວົງດົນຕີຂອງຢູ່ລາສເວກັສ ເຊິ່ງໄດ້ມາກອບລົງ